ສະບາຍດີ ສະບາຍດີທຸກຄົນ. ວິລະມົນພາກິນພາທ່ຽວມາແລ້ວເດີ ມາກິນເຂົ້າສວຍນຳກັນທຸກຄົນ. ມື້ນີ້ກະບໍ່ມີຫຍັງຫຼາຍເນາະ ມື້ນີ້ກະຊິມີເຂົ້າກ້ອງ ແລ້ວກະກິນກັບອົບຊີ້ນໝູ ອັນດູກຂ້າງຫັ້ນນະເນາະ ດູກຂ້າງໝູ ແຕ່ວ່າບໍ່ເອົາສ່ວນມັນເນາະ ເພາະວ່າເຮົາກິນມັນບໍ່ໄດ້. ມື້ນີ້ກະຊິອົບໃສ່ຫົວຜັກກາດຂາວເນາະ ແລ້ວກະຊິມີຜັກແກ້ມໜ້ອຍໜຶ່ງ ກະຊິມີໝາກແຂ້ງ ແລ້ວກະມະລະເນາະ ມະລະ. ມາກິນນຳກັນທຸກຄົນ ເອົາແລ້ວໄດ໋ ເອົາແລ້ວໄດ໋ ມາເດີ ເຂົ້າສວຍ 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 ເຂົ້າແລງ ເຂົ້າເຊົ້າ ຢູ່ນີ້ເໝືອນເດີມ. ສ່ວນໃຫຍ່ມັນມີເຂົ້າຜັດຢູ່ກ່ອງເນາະ ເຂົ້າຜັດອັນຂອງລູກເນາະ ຂອງລູກເອົາໄວ້ ແຕ່ວ່າກິນບໍ່ໝົດເດີທຸກຄົນ ກິນແຕ່ອັນເຂົ້າກ້ອງເນາະ. ມາກິນນຳກັນເໝືອນເດີມ ເວລາບໍ່ເໝືອນເດີມ ທີ່ເດີມ ກິນນຳກັນເດີ. ບໍ່ກິນກໍໄດ້ເດີທຸກຄົນ ຢູ່ໄດ້ໝົດມື້. ແຕ່ວ່າຢ້ານເຈັບກະເພາະເນາະ. ຂ້ອຍເຮັດອົບໃສ່ອັນໃບຂີ້ຫູດ ຫົວສີໄຄ ຫົວຂ່າ ໝາກເຜັດ ໃສ່ໝາກແຂ່ນໜ້ອຍໜຶ່ງ. ເພິ່ນວ່າໝາກແຂ່ນຫັ້ນ ອັນ ລ້າງໄຂມັນໃນເສັ້ນເລືອດ ກໍເລີຍເອົາໃສ່ເນາະ. ຈິງກິນບໍ່ໄດ້ ກິນແລ້ວເຈັບເສັ້ນ ກໍເລີຍເອົາໃສ່ ອົດເອົາ. ນີ້ມີໝາກແຂ້ງ. ກິນເທົ່າທີ່ມີ ມີອັນໃດກິນອັນນັ້ນ. ບໍ່ຕ້ອງອະລັງການຫຼາຍເນາະ ກິນເທົ່າທີ່ມີ ມີເທົ່າທີ່ກິນ. ກິນໝາກແຂ້ງ ໝາກແຂ້ງນີ້ກໍລົດນ້ຳຕານໃນເສັ້ນເລືອດເພິ່ນວ່າ ໂອ້ຍ ລົດໄຂມັນໃນເສັ້ນເລືອດເພິ່ນວ່າ ກັບລົດອັນນ້ຳຕານ ເວົ້າຜິດເວົ້າຖືກໄປເນາະ. ລົດໄຂມັນໃນເສັ້ນເລືອດ ບໍ່ແມ່ນນ້ຳຕານ ນ້ຳຕານກໍລົດຄືກັນ. ມັນຈະດີຫຼາຍຢ່າງ ໃຜກິນໄດ້ເນາະ. ກໍຍັງມີຄົນຖາມມາຢູ່ ກິນເຂົ້າຄາບດຽວຢູ່ໄດ້ຫວາ? ຢູ່ໄດ້ທຸກຄົນ ຢູ່ໄດ້ເດີ ຂ້ອຍຢູ່ໄດ້ ເພາະວ່າຂ້ອຍດື່ມແລ້ວ. ເຮົາຕ້ອງຝຶກຕົນເອງ ຖ້າຢາກລຶ້ງເນາະ ເຮົາຝຶກຕົນເອງ ເຮັດໄປເລື້ອຍໆ. ແລກໆນີ້ມັນກະຊິຫິວຫັ້ນແຫຼະ ທຸກຄົນກະຫິວຄືກັນແຫຼະ ເພາະວ່າເຮົາເຄີຍກິນເນາະ ກິນທຸກມື້ທຸກມື້ ແລ້ວເຮົາມາເຮັດຫັ້ນນະ ມັນກະຫິວ ແຕ່ວ່າຂ້ອຍກໍເຮັດໄດ້. ຂ້ອຍຕຸ້ຍທຸກຄົນ ຂ້ອຍຕຸ້ຍຫຼາຍ ກໍເລີຍລົດ ທ່ານໝໍໃຫ້ລົດເນາະ ໄປກວດສຸຂະພາບ ໄປກວດສຸຂະພາບແລ້ວທ່ານໝໍເພິ່ນໃຫ້ເຮົາລົດ ແລ້ວເພິ່ນບໍ່ໄດ້ໃຫ້ຢາກິນ ເພິ່ນໃຫ້ເຮົາລົດເອົາ ເຮົາກໍໄດ້ພະຍາຍາມເນາະ. ບໍ່ແມ່ນວ່າໃຫ້ອົດເອົາແທ້ວ່ານະ ກະກິນ ກິນໄດ້ ແຕ່ກິນປະລິມານທີ່ນ້ອຍຫັ້ນນະ. ກິນທຸກຄາບກໍໄດ້ ເຊົ້າສວຍແລງກິນໄດ້ເລີຍ ມັນໃຜອົດບໍ່ໄດ້. ຄັນວ່າອົດໄດ້ຄືຂ້ອຍກະກິນຄາບດຽວກະແຮ່ງດີ ເຈົ້າກະຊິລົງໄວ ແລ້ວກະອອກກຳລັງກາຍຄວບຄູ່ໄປເນາະ. ຂ້ອຍອອກກຳລັງກາຍທຸກມື້ນະ ແຕ່ລະມື້ເຫື່ອໄຫຼໄຂ່ຍ້ອຍ. ນັ້ນແຫຼະ ຍຳກະດູກບໍ່ໄດ້ ຍຳບໍ່ແລະ ແຂ້ວບໍ່ດີ ກິນຮອດແຂ້ວ. ແລ້ວກະຄວບຄຸມອາຫານ ຫຼັກໆກະແມ່ນຄວບຄຸມອາຫານແຫຼະ ຂອງມັນຂອງທອດ ເຂົ້າໜຽວ ພວກເສັ້ນຕ່າງໆ ນ້ຳອັດລົມ ຕັດອອກໄປເລີຍ ຢ່າງໜ້ອຍ 3 ເດືອນ ກໍເຮັດໄປເລື້ອຍໆ ກໍຊິເຫັນຜົນເນາະ ເພາະວ່າຂ້ອຍຊັດເຈນເນາະ ເພາະວ່າຂ້ອຍນຸ່ງເຄື່ອງກະຮູ້ສຶກວ່າມັນຫຼົມ ແຕ່ວ່າຂ້ອຍບໍ່ຊັ່ງນ້ຳໜັກ ເພາະວ່າມັນກົດດັນ. ເຮົາຈະລົດແບບທຳມະຊາດເນາະ ຈະບໍ່ກິນຫຍັງແບບໃຫ້ມັນເສຍຕໍ່ສຸຂະພາບຫັ້ນນະ. ຄວບຄຸມອາຫານ ດູແລຕົວເອງ ນອນຫຼັບດີເນາະ. ໄປເດີທຸກຄົນ ຂອບໃຈເດີທຸກຄົນທີ່ຮັບຊົມ ທີ່ເປັນກຳລັງໃຈໃຫ້ຕະຫຼອດມາ. ບາຍບາຍ ເຈີກັນຄລິບໜ້າ.